ຊື້ເຂົ້າເໝືອນເດີມພີ່ນ້ອງເອີຍເນາະ ຊື້ເຂົ້າ ຊື້ໝາກຕ້ອງ ຊື້ໄຂ່ລູກ ຊື້ປີ້ງໄກ່ ແລ້ວກະປີ້ງຕັບແດ່ພີ່ນ້ອງເອີຍເນາະ ປີ້ງຕັບ. ໂອ້ ນອນຄໍລໍ ເອົ້າ ນ້ອງແມວກັບນ້ອງດຳ ນ້ອງບຸນມີກັບນ້ອງດຳພີ່ນ້ອງເອີຍເນາະ ນ້ອງສີຟ້ານອນ. ລຸກລະແມ່ເອີຍ ອາກາດຮ້ອນມື້ນີ້ກໍຍັງນອນຢູ່. ໄປລຸກ ລຸກ ລຸກແມ່ສາຍຟ້າ ໂທມາບອກອ້າຍຂຶ້ນມາຫາ ບັດອ້າຍມາບັດນອນ. ລຸກ ມາຮອດແລ້ວເດ້ນີ້. ໃສໝາກສີດາ ໝາກຫຍັງນີ້? ບໍ່ຮູ້. ເຄີຍເຫັນບໍ່? ບໍ່ເຄີຍ ບໍ່ເຄີຍເຫັນໝາກອັນນີ້. ບໍ່ເຄີຍເຫັນໝາກສີດາເພິ່ນວ່າ. ນ້ອງສີຟ້າວ່າໝາກສີດາພີ່ນ້ອງເອີຍນີ້. ແຕ່ມັນບໍ່ແມ່ນ. ແມ່ນໝາກຫຍັງຊະ? ບໍ່ ບໍ່ຮູ້. ໃຫ້ສະເລີຍບໍ່? ຫຶ? ໄດ້. ໝາກຕ້ອງ. ໄດ້. ບໍ່ເຄີຍເຫັນຕິ? ເຮີ້ຍ ຄັກບໍ່? ໄດ້. ຫ້ອຍນີ້ບໍ່? ຫ້ອຍເທິງນີ້ເນາະ. ອັນນີ້ໄຂ່ລູກເດີຫຳເດີ. ໄດ້. ກິນຢູ່ຕິ? ມັນບໍ່ເປັນ. ກິນຢູ່ບໍ່? ຊື່ຊ່ອງບ່າວແກ້ວສະພານບຸນ. ປ້າລຸງເຂົ້າໄປກົດຕິດຕາມຊ່ອງບ່າວແກ້ວສະພານບຸນແດ່ເດີ. ໂດຍ. ໃຫ້ກຳລັງໃຈລາວນຳ ໃຫ້ລາວ ໃຫ້ວິດໃຫ້ເລັວໆແດ່ເດີປ້າລຸງ. ໂດຍ ໃຫ້ຜ່ານໄວໆເດີ ໃຫ້ມັນຮອດ. ມິວ ມິວ ມິງ ມິງ ແບບນັ້ນລາວວ່າ. ລອງແມ່ ໝາກແກ້ວແຊບໄດ໋. ເຮີ້ຍ ເຈົ້າລອງມາດູ. ເປັນວຸ້ນຄັກແນ່. ເປັນວຸ້ນເນາະ ອີ່ມເລີຍເພິ່ນກິນນີ້. ເກືອແລ້ວບໍ່ຕອນເຊົ້ານະ? ເກືອແລ້ວ ແລ້ວກະ ໝາກຕ້ອງມາເຊັດ ແຊະ ເພິ່ນວ່າຊິອອກມາຫຼິ້ນນຳມື້ອື່ນ. ເອົ້າ ພີ່ນ້ອງເອີຍເນາະ ຄັບ ທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ພໍດີບ່າວແກ້ວເປີດຄລິບເປີດພາບກໍຢູ່ທີ່ບ້ານນ້ອງສາຍຟ້າ ພີ່ນ້ອງເອີຍເນາະ. ພໍດີບ່າວແກ້ວຂຶ້ນມາຫານ້ອງສາຍຟ້າອີກແລ້ວ ພີ່ນ້ອງເອີຍເນາະ ເພາະວ່າບ່າວແກ້ວກໍຄິດຮອດນ້ອງເພິ່ນແຮງ ພີ່ນ້ອງເອີຍເນາະ. ກໍບໍ່ໄດ້ມາສອງມື້ແລ້ວ ພີ່ນ້ອງເອີຍເນາະ ບໍ່ໄດ້ມາຫານ້ອງເພິ່ນສອງມື້ແລ້ວ ເພາະວ່າບ່າວແກ້ວກໍຄາວຽກແດ່ ພີ່ນ້ອງເອີຍເນາະ ກໍຍັງຄາເຮັດຫ້ອງນ້ຳໃຫ້ນ້ອງ ນ້ອງຟ້າ ນ້ອງງາ ພີ່ນ້ອງເອີຍເນາະ ກໍເລີຍບໍ່ໄດ້ມາຫານ້ອງເພິ່ນເນາະ ພີ່ນ້ອງເອີຍເນາະ. ຈັກເພິ່ນຢູ່ກິນຈັ່ງໃດກໍຍັງບໍ່ໄດ້ຮູ້ເນາະ ພີ່ນ້ອງເອີຍເນາະ ມີແຕ່ວ່າຊິມາຢ້ຽມຢາມຖາມຂ່າວ ກໍເລີຍບ່າວແກ້ວມາ ແລ້ວກໍແວ່ຫານ້ອງກ່ອນ ກ່ອນຊິກັບເມືອດົງເຫັນກໍໄດ້ ພີ່ນ້ອງເອີຍເນາະ. ກ່ອນອື່ນກໍຂາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ພໍດີຂຶ້ນມາມື້ນີ້ກໍບໍ່ມີຫຍັງຫຼາກຫຼາຍ ພີ່ນ້ອງເອີຍເນາະ ມີແຕ່ວ່າມາຫາຄວາມຄິດຮອດຄິດເຫິງ ແລ້ວກໍມີແຕ່ບ່າວແກ້ວຊື້ເຂົ້າເໝືອນເດີມ ພີ່ນ້ອງເອີຍເນາະ ຊື້ເຂົ້າ ຊື້ໝາກຕ້ອງ ຊື້ໄຂ່ລູກ ຊື້ປີ້ງໄກ່ ແລ້ວກໍປີ້ງຕັບແດ່ ພີ່ນ້ອງເອີຍເນາະ ປີ້ງຕັບໄກ່ຫັ້ນລະ ພີ່ນ້ອງເອີຍເນາະ. ກະບໍ່ມີຫຍັງຊື້ມາຕ້ອນນ້ອງເພິ່ນ ມີແຕ່ວ່າບ່າວແກ້ວຊື້ ແລ້ວກະມາກິນນຳກັນເໝືອນເດີມ ພີ່ນ້ອງເອີຍເນາະ. ວ່າຊິກິນຄົນດຽວກະມັນບໍ່ຄັກ ພີ່ນ້ອງເອີຍເນາະ ກະເລີຍມາກິນເຂົ້າກັບນ້ອງ ຄືວ່າແຊບແທ້ເນາະ. ແລ້ວກະນ້ອງເພິ່ນຈັກຢູ່ຫຼືບໍ່ ຍັງບໍ່ຮູ້ ພີ່ນ້ອງເອີຍເນາະ. ເບິ່ງ ເຂົ້າໄປເບິ່ງນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ຄືຊິແມ່ນນ້ອງຢູ່ຄົນດຽວຄືເກົ່າ ພີ່ນ້ອງເອີຍເນາະ. ນ້ອງສີຟ້າ ຟ້າເອີຍ ຈຸລຸກລູ ມິດຈີລີ. ໂອ້ ນອນຄໍລໍ. ເອົ້າ ນ້ອງແມວກັບນ້ອງດຳ ນ້ອງບຸນມີກັບນ້ອງດຳ ພີ່ນ້ອງເອີຍເນາະ. ນ້ອງສີຟ້ານອນ ລຸກລະແມ່ເອີຍ. ອາກາດຮ້ອນ ມື້ນີ້ກໍຍັງນອນຢູ່. ໄປລຸກ ລຸກ ລຸກແມ່ສາຍຟ້າ. ໂທມາບອກອ້າຍຂຶ້ນມາຫາ ບັດອ້າຍມາບັດນອນ. ລຸກ ມາຮອດແລ້ວເດ້ນີ້. ກິນລະບໍ່ເຂົ້ານ້ຳນະ? ຮະ ນ້ອງແມວນ້ອງໝາຢາກກິນເຂົ້າ. ລຸກໆ ເກືອເພິ່ນກ່ອນ. ອ້າຍມີແນວມາຝາກເຈົ້າໃດ ເຈົ້າຮູ້ບໍ່? ຜົນລະໄມ້ເປັນໃດ? ໂອ້ຍ ໂດນເກືອບ ໂອ້ ເກືອບຖືກປາກ. ໂອ້ຍ ແມວນີ້ ພີ່ນ້ອງເອີຍ. ກະແດດ ເຈົ້າຍັງນອນຫຼັບເສີຍ. ພີ່ ໝາກໂມເພິ່ນ. ໂຫ ນ້ອງດຳໄປຫາແລ້ວຫາ. ໂອ້ ເຈົ້າບໍ່ຮູ້ບໍ່? ຂ້ອຍຍົກລໍ້ວິດຫົວເລີຍ ຂ້ອຍເຮັດ. ມາແມ່ ມາເບິ່ງມີຫຍັງເລີຍ. ຮະ ໂອ້ຍ ນອນເສີຍ ພີ່ນ້ອງເອີຍເນາະ. ຢູ່ກັບໃຜຫຳ? ຄົນດຽວ. ຈັກມື້ແລ້ວເຈົ້າຢູ່ຄົນດຽວ? ໂອ້ ນັບແຕ່ພຸ້ນລະບໍ່? ເອົາ ເບິ່ງຄລິບກ່ອນ. ສີດານະ. ໃສໝາກສີດາ? ໝາກຫຍັງນີ້? ບໍ່ຮູ້. ເຄີຍເຫັນບໍ່? ບໍ່ເຄີຍ ບໍ່ເຄີຍເຫັນໝາກອັນນີ້. ບໍ່ເຄີຍເຫັນໝາກສີດາ ເພິ່ນວ່າ. ນ້ອງສີຟ້າວ່າໝາກສີດາ ພີ່ນ້ອງເອີຍນີ້. ແຕ່ມັນບໍ່ແມ່ນ. ແມ່ນໝາກຫຍັງຊະ? ບໍ່ ບໍ່ຮູ້. ໃຫ້ສະເລີຍບໍ່? ຫຶ? ໂດຍ. ໝາກຕ້ອງ. ໂດຍ. ບໍ່ເຄີຍເຫັນຕິ? ໄດ້ຄືຫາກະໂທຫາກີ້ນີ້ ນອນຫຼັບແຫຼະ. ຕອນເຈົ້າຍັງບໍ່ທັນຢາກນອນແຫຼະ. ແຕ່ຫຼັບຕາໄປໜ້ອຍໜຶ່ງມັນກະຫຼັບໄປເລີຍ. ໂອ້ ຫຼັບຕາໜ້ອຍໜຶ່ງແລ້ວກະຫຼັບໄປເລີຍ. ໂດຍ. ຄັກແຫຼະ. ອັນນີ້ບໍ່ສົ່ງນະ ສົ່ງບຸນທະວີຂາຍນະ. ໂດຍ. ເອີຍ ຫຼໍ່ເດ້ເຮີ້ຍ ນຸ່ງຊົງນີ້. ເຂົາວ່ານີ້ຊົງລາກຂີ້ດິນ ແມ່ນບໍ່? ຝົນຕົກບໍ່ມື້ວານນີ້? ບໍ່ໄດ້ຕົກຊ້ຳ. ບໍ່ໄດ້ຕົກຊ້ຳ. ໂດຍ. ບ້ານເມືອງເຂົາຕົກ ຢູ່ທີ່ບໍ່ຕົກເນາະ. ໂດຍ. ໂອ້ ສັ່ງເທວະດາໄວ້. ສັ່ງເທວະດາໄວ້. ໂດຍ. ໂອ້ຍ ເຈົ້າຄືເກັ່ງແທ້ເວີຍ ເກັ່ງແທ້ ເກັ່ງ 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 ເຈົ້າສັ່ງເທວະດາກະເປັນ. ໂອ້ຍ ສຸດຍອດ ສັ່ງໃຫ້ຂ້ອຍແດ່ເດີ ບໍ່ໃຫ້ຕົກມື້ແລງນີ້ເດີ. ໂດຍ. ເກືອລະບໍ່ນ້ອງນະ? ເກືອແລ້ວ. ມີແຕ່ເກືອແລ້ວ ຈັກເກືອຫຼືບໍ່ເກືອ? ເກືອແລ້ວໃດ. ເຈົ້າເກືອຕອນໃດ? ອ້າຍບໍ່ເຫັນລະບໍ່ເຊື່ອໝັ້ນເຈົ້າໃດ. ເກືອແລ້ວ. ແຕ່ລະເທື່ອຄັນບໍ່ເຫັນ ຂ້ອຍບໍ່ເຊື່ອໝັ້ນເດ້ ເຈົ້າກັບນ້ອງບຸນທະວີ. ອ້າຍຊື້ອັນນ່າມາຝາກໃຫ້ເຈົ້າ. ໂດຍ. ຊື້ໝາກໄມ້ ເຂົ້າ ໄວ້ກິນແລງ. ໄດ້ 3 ໂມງ. 3 ໂມງ ເພິ່ນກໍຕີກອງ. ຕີ. ຮະ? ຕີ ເຮົາກໍບໍ່ຮູ້ນຳເພິ່ນເດ້. ເພິ່ນຕີແນວໃດວະ? ຕຸ້ງຕຸ້ງ ເພິ່ນຕີກອງ. ບໍ່ມີມົດບໍ່? ບໍ່ມີ. ມີເລີຍມົດແດງ. ເອົ້າ ເຮີ້ຍ ຄັກບໍ່? ໂດຍ. ຮອຍນີ້ບໍ່? ຮອຍເທິງນີ້ເນາະ. ອັນນີ້ໄຂ່ລູກເດີຫຳເດີ. ໂດຍ. ກິນຢູ່ຕິ? ມັນບໍ່ເປັນ. ກິນຢູ່ບໍ່ໄຂ່ລູກ? ໂດຍ. ອັນນີ້ແມ່ນປີ້ງຕັບ. ຄະແນແຕ່ແມວມາເພິ່ນບໍ່ດື້ເຂົ້າ. ອັນນີ້ໝາກຕ້ອງ ເພິ່ນບໍ່ຮູ້ໝາກຕ້ອງ ພີ່ນ້ອງເອີຍ ເພິ່ນວ່າໝາກສີດາ. ນີ້ ເຈົ້າກໍເຈົ້າຂາຍລະແມ່ນີ້. ຂາຍເດີ ຂາຍເດີ ຂາຍຂອງກິນ. ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາພໍ້ກັບນ້ອງຊາຍເໝືອນເດີມ ພີ່ນ້ອງເອີຍເນາະ. ນ້ອງຊາຍຄົນຫຼໍ່ ເປັນຈັ່ງໃດມືນະ? ເຊົາຫຼອກແລ້ວຕິ? ເອີຍ ຍັງຄືເກົ່າເວີຍ. ໂອ້ຍ ມັນຖືກນ້ຳ. ຖືກນ້ຳ. ໂດຍ ຄັນຖືກນ້ຳແລ້ວເພິ່ນ ມືເຮົາຊິຫຼອກ. ມືຊິຫຼອກ. ບໍ່ເກົາ ມັນຊິຫຼອກໄປເລື້ອຍໆ. ເຈົ້າບໍ່ໄດ້ໃສ່ສັນໄລ ເອົາສັນໄລຖູມັນກະຊິ ໂອ້ຍ ຄັນໃສ່ສັນໄລແຮ່ງກະເຕັກ. ສັນໄລມັນແຮ່ງໂພງບໍ່? ມັນແຮ່ງເປັນຕຸ່ມນ້ອຍໆຂຶ້ນເດ້. ໂດຍ ພໍດີເຊົ້ານີ້ອ້າຍໄປເປີດຊ່ອງໃໝ່. ໂດຍ. ຊ່ອງໃໝ່ ພໍດີອ້າຍເປີດຕອນນັ້ນລະມັນໃສ່ເບີບໍ່ໄດ້ ລະໄປເປີດໃໝ່ອີກມື້ນີ້ນະ ໄປເປີດ ລະກະຝາກບອກ FC ແລະ ປ້າລຸງໃຫ້ຕິດຕາມຊ່ອງແດ່ ຊື່ຊ່ອງບ່າວແກ້ວສະພານບຸນ. ປ້າລຸງເຂົ້າໄປກົດຕິດຕາມຊ່ອງບ່າວແກ້ວສະພານບຸນແດ່ເດີ. ໂດຍ. ໃຫ້ກຳລັງໃຈລາວນຳ ໃຫ້ລາວ ໃຫ້ວິດໃຫ້ເລັວໆແດ່ເດີປ້າລຸງ. ໂດຍ ໃຫ້ຜ່ານໄວໆເດີ ໃຫ້ມັນຮອດ ຢ່າງໜ້ອຍກະປະມານເດືອນກັບ 2 ເດືອນນີ້ແຫຼະ ໃຫ້ມັນຜ່ານໄວໆ. ເອົາເນາະພີ່ນ້ອງເນາະ ຂໍຝາກຊ່ອງນີ້ເດີ ຊ່ອງເປີດໃໝ່ ບ່າວແກ້ວສະພານບຸນຄືເກົ່າພີ່ນ້ອງເອີຍເນາະ ແຕ່ວ່າເປີດຊຸດກ່ອນກະມັນໃສ່ເບີບໍ່ໄດ້ ລະກະໄປເປີດຊຸດນີ້ລະກະໃສ່ເບີໄດ້ພີ່ນ້ອງເອີຍເນາະ. ກະພໍດີເປີດປຶບກະມີຄົນຕິດຕາມປະມານ 100 ກວ່າແລ້ວແຫຼະພີ່ນ້ອງເອີຍເນາະ. ເອົາ ຂໍຝາກກົດໄລກົດຕິດຕາມນີ້ເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ເປັນ 100 ກວ່າແລ້ວຕິ? ໂດຍ ເປັນ ຂອງອ້າຍບີຄືຊ່ອງນ້ອຍ ລາວບໍ່ໄດ້ລົງຄລິບແຕ່ດົນເຕີບແລ້ວ. ໂດຍ ລາວບໍ່ລົງບໍ່? ພໍດີໄປເປີດເຊົ້ານີ້ ມີ FC ຕິດຕາມ 100 ກວ່າເນາະພີ່ນ້ອງເອີຍເນາະ. ຂໍໃຫ້ປ້າລຸງ ແລະ FC ບ່າວແກ້ວ ໃຫ້ຕິດຕາມໃຫ້ມັນຮອດພັນຊົ່ວໂມງ ກໍຮອດ 4000 ຊົ່ວໂມງພີ່ນ້ອງເອີຍເນາະ ຜ່ານໄລຍະພາຍໃນ 1 ເດືອນພີ່ນ້ອງເອີຍເນາະ. ຂອງອ້າຍບີ 2-3 ເດືອນແລ້ວ. ເພາະວ່າມີຊ່ອງຫຼັກກໍມີບັນຫາ ແຕ່ວ່າມັນກັບຄືນແລ້ວພີ່ນ້ອງເອີຍເນາະ ກັບຄືນແລ້ວ. ເປັນໂທເຮສ ແຕ່ເກົ່າບໍ່ມີ ບັດນີ້ມັນກັບຄືນມາແລ້ວ ເປັນເຮສ ພີ່ນ້ອງເອີຍເນາະ. ກະບ່າວແກ້ວກະດີໃຈຫຼາຍໆ ພີ່ນ້ອງເອີຍເນາະ ທັງສອງ ແລ້ວກະພໍດີໄປເປີດເປັນຊ່ອງສຳຮອງເລີຍ ພີ່ນ້ອງເອີຍເນາະ. ຂໍຝາກຕິດຕາມໝົດສູ່ຄູ່ສູ່ຄົນ ຕິດຕາມເບິ່ງນ້ອງສາຍຟ້ານີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າຄລິບຍັງບໍ່ທັນລົງຈັກຄລິບພີ່ນ້ອງເອີຍເນາະ ກຳລັງວ່າຝາກບອກ FC ໝົດສູ່ຄູ່ສູ່ຄົນໃຫ້ຮູ້ພີ່ນ້ອງເອີຍເນາະ. ຖືວ່າຊ່ອງໃໝ່ພີ່ນ້ອງເອີຍເນາະ. ພໍດີມື້ນີ້ກະນ້ອງເພິ່ນສົ່ງມາບອກບ່າວແກ້ວວ່າ ໃຫ້ບ່າວແກ້ວຂຶ້ນມາຫາພີ່ນ້ອງເອີຍເນາະ ມາຫາ ເພາະວ່ານ້ອງຢູ່ຄົນດຽວ. 5 ມື້ແລ້ວບໍ່? ໂດຍ. 5 ມື້ນັບແຕ່ມາແຕ່ເຮືອນພໍ່ຊ່າງ ຢູ່ດີໆ ຫຳບໍ່ບັງ ພໍດີ 5 ມື້ຢູ່ຄົນດຽວ ນອນຄົນດຽວ ເຮັດຢູ່ເຮັດກິນຄົນດຽວພີ່ນ້ອງເອີຍເນາະ. ເປັນຈັ່ງໃດຟືນໄຟເຮົາ ຟືນດັງຍັງມີບໍ່? ຮະ? ບໍ່ມີບໍ່? ໃຫ້ໄປຫາບໍ່? ໄປ ໄປຫາຈັກໜ້ອຍນີ້ແຫຼະ ແດດບົດຈຶ່ງໄປຫາ. ພໍດີຝາກມາໃຫ້ນ້ອງ ຂອງຢູ່ຂອງກິນແດ່ ເອົາໄວ້ເພື່ອກິນແລງພີ່ນ້ອງເອີຍເນາະ. ເຂົ້າຍັງບໍ່? ຍັງ. ເຂົ້າໜຶ້ງເຂົ້າມານະ? ຍັງເຂົ້າມາ. ຍັງ. ຂອງກິນເດ້? ຂອງກິນມີແຕ່ໄຂ່. ຂອງກິນມີແຕ່ໄຂ່. ໂດຍ. ພີ່ນ້ອງເອີຍເນາະ ເພາະວ່າອັນນີ້ຊື້ຂອງຢູ່ຂອງກິນມີແຕ່ວ່າເງິນບ່າວແກ້ວເອງພີ່ນ້ອງເອີຍເນາະ. ນັບແຕ່ຄົບກັບນ້ອງສາຍຟ້າມານີ້ກະເຄີຍມາຖ່າຍຄລິບຖ່າຍທຳກັບນ້ອງນີ້ກະ ເວົ້າລວມແລ້ວກະທາງຜູ້ໃຫຍ່ເພິ່ນກະບໍ່ເຄີຍມີໃຫ້ຫັ້ນນະພີ່ນ້ອງເອີຍເນາະ. ທາງແບບຊື້ຂອງຢູ່ຂອງກິນໃຫ້ນ້ອງສາຍຟ້າບໍ່ມີເລີຍ ມີແຕ່ແບບທຶນບ່າວແກ້ວເອງເນາະພີ່ນ້ອງເອີຍເນາະ. ກະບໍ່ເປັນຫຍັງ ມີນ້ຳໃຈຂອງບ່າວແກ້ວ ນ້ຳໃຈມາດູແລນ້ອງ. ນ້ອງສາຍຟ້າ ພີ່ນ້ອງເອີຍເນາະ ແວ່ໄປແວ່ມາ ແລ້ວກະຄິດຮອດ ແລ້ວຂຶ້ນໄປຫາ ມີຫຍັງກະຂຶ້ນໄປຫານ້ອງ ພີ່ນ້ອງເອີຍເນາະ. ກະເລື່ອງທີ່ວ່າ ບໍ່ແມ່ນບ່າວແກ້ວວ່າຊື້ອັນນີ້ນັ້ນເນາະ ພີ່ນ້ອງເນາະ ເສຍດາຍ ບໍ່ ບ່າວແກ້ວບໍ່ໄດ້ຄິດແບບນັ້ນເນາະ ມີແຕ່ວ່າຊື້ໃຫ້ນ້ອງ ແລ້ວກໍມາກິນນຳກັນຄືເກົ່າ ພີ່ນ້ອງເນາະ. ຊື້ແລ້ວແລ້ວກໍມາກິນ ເຫຼືອຈາກກິນໃຫ້ນ້ອງ ເອົາໄວ້ກິນມື້ອື່ນ ເອົາໄວ້ກິນມື້ແລງ ເປັນຈັ່ງຊັ້ນ ພີ່ນ້ອງເນາະ. ກະບ່າວແກ້ວກໍບໍ່ເຄີຍມີແນວຄິດວ່າຊິນູ້ນນີ້ນັ້ນ ບໍ່ມີ ພີ່ນ້ອງເອີຍເນາະ. ຕາມບ່າວແກ້ວເຄີຍມາຫານ້ອງເພິ່ນກະເປັນກັນເອງຕະຫຼອດ ນ້ອງເພິ່ນກະໄດ້. ເປັນຈັ່ງໃດ ຄິດຮອດອ້າຍຢູ່ບໍ່ ຄືໂທຫາ? ຕອນອ້າຍໂທຫາເປັນຫຍັງຄືບໍ່ຮັບ? ບໍ່ ເນັດເບິດ ເນັດເບິດ. ບໍ່ໄດ້ເຕີມ ເຮົາເນັດ ຫຼິ້ນເນັດຟຣີ ມັນເບິດມື້ຄືນນີ້. ໂດຍ ບ່າວບີບໍ່ໄດ້ຂຶ້ນມາບໍ່? ບໍ່ໄດ້ຂຶ້ນມາ ອ້າຍບິດ. ຈັກມື້ແລ້ວລາວບໍ່ໄດ້ຂຶ້ນມາ? ລາວບໍ່ໄດ້ຂຶ້ນມາ ມື້ວານລາວກໍບໍ່ໄດ້ຂຶ້ນ. ມື້ວານກໍບໍ່ໄດ້ຂຶ້ນ ມື້ຊືນກໍບໍ່ໄດ້ຂຶ້ນ. ໂດຍ. ສາມມື້ແລ້ວ ເພິ່ນກໍບໍ່ໄດ້ໂທມາຫຼິ້ນບໍ່? ໂດຍ ເພິ່ນບໍ່ໄດ້ໂທ. ບໍ່ເປັນຫຍັງ ຢ້ານເພິ່ນຄາວຽກຄາງານ. ໂດຍ. ກໍບໍ່ຕິເພິ່ນດອກ ຄັນວ່າອັນນັ້ນກໍຂຶ້ນ ເພິ່ນກໍຂຶ້ນເດ້. ເຫັນວ່າບໍ່ນ້ອງວ່າລາວຊິແຊັດຂຶ້ນມາ ລາວວ່າມື້ໜ້າລາວຊິຂຶ້ນມາຫຼິ້ນນຳ ລາວວ່າ. ບ່າວນົງ. ໂດຍ. ບ່າວນົງແຊັດມາ. ໂດຍ. ລາວວ່າຊິຂຶ້ນມາພີ້ ແຊັດຫຼິ້ນນຳລາວ ລາວວ່າ ລາວວ່າມື້ໜ້າ ມື້ໜ້າເດີ ລາວຊິຂຶ້ນໄປຫຼິ້ນນຳ. ອໍ ມື້ໜ້າລາວຊິຂຶ້ນມາຫຼິ້ນນຳ. ໂດຍ. ບ່າວບາງເດທ່າ? ບ່າວບາງລາວ ລາວບໍ່ຕອບແຊັດບໍ່ ຫຼືເປັນຈັ່ງໃດ? ນັ້ນລາວຄາ ນັ້ນລາວຄາລົງຄລິບ ລາວບໍ່ເຮົາແຊັດ. ບາງເທື່ອກໍເນັດບໍ່ແຮງຢູ່ເຮືອນລາວ. ເຮືອນບ່າວບາງນະ? ໂດຍ. ເຈົ້າຄືຮູ້? ລາວເວົ້າ. ລາວບອກ. ໂດຍ. ນ້ອງແມວຢາກກິນເຂົ້າແລ້ວບໍ່ຈັກ ໄປ ໄປເກືອເພິ່ນກ່ອນ. ໄປ ຫິ້ວເລີຍ ຫິ້ວອັນນີ້ໄປ ໄປໄວ້ ຂອງຢູ່ຂອງກິນໄປໄວ້ຢູ່ອັນນະ ເຈົ້າ. ເຈົ້ານ້ອຍຊິພາເຈົ້າກິນ. ເອີຍ ເຈົ້າຊິຂາຍຖົງເທົ່າໃດໃຫ້ອ້າຍນີ້? ຍັງບໍ່. ບໍ່ ເຈົ້າ ສົມມຸດວ່າເຈົ້າຊິຂາຍຖົງເທົ່າໃດນີ້ ຢາກລອງກິນບໍ່? ໄປແມ່ເຈົ້າ ກິນ ກິນບໍ່? ໂອ້ຍ ຕ້ອງໄດ້ປອກເດ້ເວົ້າ. ເພາະຄັນເຈົ້າຜີເບື່ອ ເຈົ້າກໍໄປ ເຈົ້າກໍເປັນເທວະດາຕົວນ້ອຍກ່ອນ. ບໍ່ມີດອກຜີເບື່ອໝາກໄມ້ນະ. ໄປ ໄປ ພໍ່ແມ່ພີ່ນ້ອງເອີຍເນາະ ພໍດີ ໄປ ຫານ້ອງສີຟ້າໄປເກືອນ້ອງແມວນ້ອງໝາຊະກ່ອນ ພີ່ນ້ອງເອີຍເນາະ. ແລ້ວບ່າວແກ້ວຊິພາເພິ່ນກິນເຂົ້າ ບ່າວແກ້ວຊິຖ່າຍເປັນອັນນ່າ ຊ່ອງໃໝ່ ພີ່ນ້ອງເອີຍເນາະ ຊິພານ້ອງກິນເຂົ້າ. ນີ້ກໍເອົາໄວ້ກິນຊະກ່ອນ. ໂອ້ ບອນເພິ່ນ ພໍດີບ່າວແກ້ວມາແລ້ວກໍນອນເຊີເລີຍຢູ່ນີ້. ນອນ. ເອົາໄວ້ ເອົາໄວ້. ແນວນັ້ນລະ ໄວ້ ໂອເຄ. ໝາກມ່ວງມື້ນັ້ນ ອ້າຍລືມເອົາເມືອກິນ ໂອ້ຍ ເນົ່າເບິດແລ້ວ. ເກັບຖິ້ມ ເກັບຖິ້ມ ເກັບ ໂພ້ ໂຕນັ້ນກໍເລະແລ້ວ. ເນົ່າເບິດເລີຍ. ເນົ່າ ຖິ້ມຢູ່ນອກ ໃຫ້ມັນເກີດແລ້ວກໍປູກ. ໂອ້ ຖິ້ມ. ມາໃນ ມີກະສອບ ມັນກໍຍັງ ເຮົາຍັງບໍ່ທັນໄດ້ຖິ້ມໃນກະສອບ. ເດ້ ຖິ້ມແຖວນັ້ນລະ ພໍດີແຫຼະ ມັນເກີດແລ້ວກໍເຮົາຈຶ່ງເອົາໄປປູກ. ໂອເຄ. ໂອ້ຍ ຖິ້ມໄກເຮີ້ຍ. ໂອ້ ມາເອົາລະແມ່ ຄຸນຢູ່. ເອີຍ ແມວ ອີຫຍັງລູກ? ຢາກກິນເຂົ້າບໍ່? ໂອ້ຍ ເອົາຂອງກິນໃຫ້ເພິ່ນແດ່. ວ່ອງໄວ. ເຫັນບໍ່ ແງວໆໆຢູ່. ຈັກໜ້ອຍເພິ່ນຮ້າຍໃສ່ເຈົ້າເລີຍ. ຮະ ບໍ່ ເອົາອອກຖົງໜຶ່ງ ເພິ່ນຊິເອົາອອກຫຼາຍ. ແກະກ່ອນ. ໂອ້ ມັນເປັນຖົງແບບນີ້ເນາະ. ອັດໄວ້ ເອົາຂອງກິນນ້ອງດຳ. ຂອງແທ້ ລາວເອົາມາແລ້ວບໍ່ ກະແຈນະ? ຍັງ ຍັງ. ຄືບໍ່ໂທບອກເພິ່ນລະ? ໂທບອກໃຜ? ອ້າວ ບັກຫຳ ເຈົ້າຄືບໍ່ກິນກ້ວຍ? ເຈົ້າບໍ່ມັກກິນກ້ວຍບໍ? ຮະ? ກ້ວຍເຈົ້າຄືບໍ່ກິນ? ເຈົ້າບໍ່ມັກກິນກ້ວຍບໍ? ໃສ? ນີ້ ກ້ວຍສຸກນະ ຢູ່ໃນ? ໄປ ເຮີ້ຍ ບັກດຳ ບັກດຳຢຽບໝາກໂມ ເດ້ ໝາກໂມນະ ສອງໝາກເລີຍຫຳ. ເຈົ້າເຫັນບໍ່? ສົງໄສເຈົ້າບໍ່ເຫັນບໍ່ຈັກ. ເຫັນແລ້ວ. ດຳ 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 ດຳ. ນີ້ ຢູ່ນີ້ກໍມີນີ້ ເຫັນບໍ່? ໂອ້ ໂຕນີ້ໃຫຍ່ເນາະ. ໂອ້ຍ ຢູ່ຕະວັນ ເດ້ ສາມສີ່ໝາກແລ້ວເດ້ຫຳ. ມີແຕ່ຮັກສາບໍ່ໃຫ້ງົວເຂົ້າ ແລ້ວກໍໂອເຄ ໄດ້ກິນ. ໂຕນີ້ກຳລັງຊິເປັນ ໂຕນີ້. ຢ່າລືມໄດ້ ຈົ່ງໃຫ້ອ້າຍໄດ້ສອງໜ່ວຍ. ເອົາໜ່ວຍ ເອົາມາແລ້ວ ເອົາໜ່ວຍສ່ຳກະຖັງສີ່ຫັ້ນນະ ອ້າຍເນາະ. ພໍດີເລີຍ ຊິກິນຕຸ້ຍ ຕຸ້ຍ ຕຸ້ຍ ເກືອ. ກິນໃຫ້ອີ່ມດຳ. ກິນດຳ ດຳເອີຍ. ຢ້ານນ້ອງສໍ້ເຮົາເອງ. ຢ້ານນ້ອງສໍ້. ບຸນມີ ບຸນມີ ບຸນມີ. ມັກເພິ່ນ ມັກກິນອາຫານ ກິນອາຫານອ້າຍ. ໃສ່ອັນນະ ຖ້ວຍເພິ່ນນະ. ບໍ່ທັນໄດ້ເອົາມາ. ໄດ້ໃສ່ອັນນີ້ກໍໄດ້ຫຳ ສັກກະໂລ. ເອົາ ນີ້ໃຫ້ເພິ່ນ. ຄັນເຮັດອາຫານບັກດຳນີ້ເບິດເລີຍ. ກິນ ກິນ ມິວ ມິວ ມິງ ມິງ ເອີ ແບບນັ້ນລະວ່າ. ລອງແມ່ ບັກແກ້ວແຊບໄດ໋. ເຮີ້ຍ ເຈົ້າລອງມາດູ. ເປັນວຸ້ນຄັກແນ່. ເປັນວຸ້ນເນາະ ອີ່ມເລີຍເພິ່ນກິນນີ້. ເກືອລະບໍ່ຕອນເຊົ້ານະ? ເກືອແລ້ວ ແລ້ວກະຕໍ່ມາເຊັດ ແຊະເພິ່ນວ່າຊິອອກມາຫຼິ້ນນຳມື້ອື່ນ. ອໍ ບັກຕໍ່ນະ. ໂດຍ ມື້ນີ້ກໍພາໂງ່ເຂົ້າໃນບ້ານ ຍັງລືມຊິມຢູ່ ໃຫ້ເຮົາພາເຂົາໄປເອົາ. ໄປນຳຕິ? ໄປ ເຮົາກໍຮູ້ເຮືອນເພິ່ນ ຍັງບໍ່ທັນໄດ້ຮູ້. ໂອ້ ເຮົາກໍເລີຍຮູ້ເຮືອນເພິ່ນ. ຂີ່ລົດໄປບໍ່? ໂດຍ ຂີ່ລົດຈັກເພິ່ນ. ລະວັງໄດ໋ຫຳເດີ ເຂົາຊວນໄປ ບໍ່ໄປໄດ໋ມື້ໜ້າເດີ. ໂດຍ ມັນສິ່ງບໍ່ດີໄດ໋ ໄປນຳຈຸຕໍ່ນີ້ ເຈົ້າຍັງບໍ່ຮູ້ບໍ ເຂົາມັນມີອັນນັ້ນໄດ໋ ເຂົາໄປຫຼິ້ນ ມັນມີເປົ້າໝາຍໄດ໋ ເຂົາ ລະວັງໄວລຸ້ນເຂົາຍັງຂັດແຍ່ງກັນຢູ່ ເຈົ້າໄປພໍດີເຂົາຕີກັນເຮັດຈັ່ງໃດ ເຈົ້າຊິຫຼີກທາງໃດໄດ້ ແລ່ນເມືອບໍ? ເຈົ້າຮູ້ບໍ່ ອ້າຍເຈົ້າໄປຫຼິ້ນຢູ່ໃສດຽວນີ້? ກໍບໍ່ຮູ້ ບໍ່ຮູ້ເລີຍ ບໍ່ໄດ້ໂທຫາເຮົາໃດເພິ່ນກໍ ມື້ໃດເຄາະ ມື້ໃດກໍ ບໍ່ໄດ້ແມ່ນໄປນຳບ່າວຕໍ່ບໍ? ບໍ່ ບ່າວຕໍ່ມັນຍັງບໍ່ທັນໄດ້ຮູ້ຊ້ຳ. ໂອ້ ຕໍ່ກໍບໍ່ຮູ້ບໍດຽວນີ້ນະ? ໂດຍ ແຊັດ ມື້ນັ້ນ ມື້ແຊັດມາຂໍບັດເຮົາ ແຕ່ເຮົາບອກບໍ່ມີເງິນ. ເຮົາກໍບໍ່ເຫັນເພິ່ນແຊັດຫາເຮົາເລີຍ ມີແຕ່ບອກ ນັບແຕ່ລາວໄປນຳພໍ່ຊ່າງນະ ລາວບໍ່ມາເລີຍ. ລາວມາມື້ໜຶ່ງ ມື້ໜຶ່ງ ລາວມາໂຕມື້ລາວໃສ່ສາກມາໃຫ້ເຮົາ ແລ້ວເພິ່ນໄປນາໝໍຕໍ່ ແລ້ວເພິ່ນກໍບໍ່ເຫັນເລີຍບັດນີ້. ໂອ້ ລະດຽວນີ້ນະ ໝໍຕໍ່ນະ ບໍ່ໄດ້ຮູ້ບໍ ອັນບຸນທະວີໄປໃສນະ? ໂດຍ ເພິ່ນ ໝໍຕໍ່ກໍຍັງຖາມເຮົາຢູ່. ໂອ້ ພໍດີໝໍຕໍ່ກໍຖາມເຈົ້າຢູ່ດຽວນີ້ນະ ວ່າບໍ່ຮູ້ເນາະ ນ້ອງບຸນທະວີໄປຫຼິ້ນຢູ່ໃສກໍບໍ່ຮູ້. ໂອ້ ເພິ່ນບໍ່ບອກເຮົາເລີຍ. ເພິ່ນບໍ່ໄດ້ບອກເລີຍ. ໂດຍ ເຮົາກໍຍັງບໍ່ເຫັນເພິ່ນຢູ່. ເຈົ້າບໍ່ໄດ້ໂທຫາບໍ? ລອງໂທເບິ່ງດູ ໂທຫາອ້າຍເບິ່ງດູ ເປັນຫ່ວງໃດ໋ ຍິນບໍ່? ເປັນຫ່ວງໃດ໋ ເປັນຫ່ວງອ້າຍ. ມີແຕ່ແມ່ບອກວ່າລາວໄປເອົາ ບຸນທະວີເພິ່ນໄປເອົາກະແຈຢູ່ເຮືອນພໍ່ຊ່າງ. ອໍ ວ່າຕອນແລງເພິ່ນຊິມານີ້ ຍັງບໍ່ເຫັນເພິ່ນ. ໂອ້ ບໍ່ເຫັນເລີຍ. ໂດຍ ເພິ່ນອີ່ມແລ້ວເດ້ ໃຫ້ ຫ້ບັກດຳກິນໄປ. ບັກດຳກໍບໍ່ກິນ. ບັກດຳບໍ່ກິນ. ເຮົາເຮັດ ເຮົາໃສ່ບັກຫຼາຍໆໃນມື້ກີ້ນີ້. ໃຫ້ດຳກິນໄປ. ເຮັດບາດດຽວ. ດຳຈັດການບໍ່? ເຮັດບາດດຽວ. ບາດດຽວຕິມັນເຮັດ. 2 ບາດ. 2 ບາດກວ່າແລ້ວ ໂອ້ຍ. ບາດດຽວລູກ 2 ບາດເບິດເລີຍ. ນ້ອງບຸນມີ ນ້ອງບຸນມີບໍ່ກິນ ເພິ່ນຈັດການບາດດຽວ 2 ບາດ. ເຈົ້ານັບແລ້ວບໍ່ 2 ບາດ? ບາດທີສອງກໍລຽວເດ້ ໜ້ອຍໜຶ່ງ ບາດທີໜຶ່ງ ບາດຕອນນີ້ເຮັດບາດດຽວເລີຍ. ບາດດຽວເລີຍ ຄຶບໆ ໂອ້ ອີ່ມ ອັນນີ້ໄປ ນັ່ງເສີຍພີ່ນ້ອງເອີຍ. ນີ້ ໂອ້ ຄິດວ່າເຈົ້າຮູ້ໄດ໋ ອ້າຍເຈົ້າໄປຫຼິ້ນນະ. ເຮົາຍັງບໍ່ຮູ້ ເພິ່ນບໍ່ໄດ້ບອກເຮົາ. ບໍ່ໄດ້ບອກເລີຍ. ເລີຍ. ຈັກໄປຢູ່ຈັ່ງໃດ ກິນຈັ່ງໃດເນາະ ພີ່ນ້ອງເອີຍເນາະ ນ້ອງບຸນທະວີກໍໄດ້. ມີແຕ່ອ້າຍບີເວົ້າເຫັນຢູ່ບ້ານນາແພກ. ຮະ? ອ້າຍບີເວົ້າເຫັນຢູ່ບ້ານນາແພກ ອ້າຍບີເວົ້າສູ່ເຮົາຟັງມື້ນັ້ນ. ບ່າວບີວ່າເຫັນຢູ່ບ້ານນາແພກ. ໂດຍ. ໄປເຮັດຫຍັງຢູ່ພຸ້ນ? ແມ່ເຮົາວ່າໄປໄຖນາຊ່ອຍໝູ່ ໄປຄາດນານະແມ່ ແມ່ໂທຫາທຸກມື້. ລາວວ່າເຮົາກໍຍັງບໍ່ຮູ້ນະ ຈັກເພິ່ນໄປໃສ. ແມ່ເຈົ້າຮູ້ບໍ່ ບ່ອນໄປ? ຮູ້. ແມ່ເຈົ້າຮູ້? ແຕ່ເຮົາບໍ່ໄດ້ຖາມລາວ. ອໍ. ແມ່ເຮົາບອກວ່າບຸນທະວີໄປໄຖນາຊ່ອຍໝູ່. ອໍ ແມ່ເຈົ້າຢູ່ໄທນະ? ໂດຍ ລາວໂທຫາບຸນທະວີທຸກມື້. ເຈົ້າເດຊະ ລາວບໍ່ໂທ? ມື້ຄືນລາວເຮັດເສັດເຮົາ. ລາວໂທປຸກເຮົາແຕ່ 6 ໂມງ. ໂທປຸກ ເຮົາ ແບບເປີດເຄື່ອງສາກ ເຮົາແບບເປີດເຄື່ອງສາກນອນ. ໄປຊ່ອຍໝູ່ກໍເຮັດຈັ່ງໃດຊະເນາະ. ໄປກໍມັນດົນເກີນ ເຮັດຫຍັງກະຈັກເທົ່າໃດມື້ລະ. ເສື້ອຜ້າຜ້າແພເດຊະ ບໍ່ແມ່ນນຸ່ງຊຸດເກົ່າຕະຫຼອດບໍ່? ເສື້ອຢູ່ເຮືອນພໍ່ຊ້າງ ເສື້ອນະ. ຢ່ານຸ່ງອັນຊຸດເກົ່າ ກະບໍ່ໄດ້ວ່າດອກ ຂ້ອຍເປັນຫ່ວງ ບໍ່ແມ່ນແນວອື່ນນະ ອ້າຍເປັນຫ່ວງ. ເສື້ອໃນເຮືອນພໍ່ຊ້າງ ໂຕແມ່ສຸກວ່າມາຂຶ້ນມານະ. ແລ້ວເຂົ້າໄປໃນຫ້ອງບ່ອນພໍ່ຊ້າງກອງ ກໍແລ້ວນະ ເຂົ້າໄປເບິ່ງນະ ມີແຕ່ເສື້ອບຸນທະວີເຕັມຢູ່ ໃນກະຕ່ານະ. ຢ້ານເພິ່ນໄປໃໝ່ບໍ່? ດີແລ້ວເຈົ້າມາຢູ່ເຮືອນເດີ ຫຳເດີ ເຈົ້າບໍ່ໄປໃສເດີ ອ້າຍຮັບຮອງ ບໍ່ໃຫ້ເຈົ້າໄປທາງອື່ນເດີ ຫຳເດີ ເຈົ້າຢູ່ນີ້ແຫຼະ ເຈົ້າດູແລເຮືອນ ດູແລຊານ ມີຫຍັງກະ ຄັນວ່າອ້າຍຊິພາມາເຮັດ ຄັນອ້າຍມາຊິພາເຈົ້າເຮັດ ເຈົ້າກໍເຮັດນຳອ້າຍເດີ ເພາະວ່າຊິເສຍຫຍ້າເສຍຫຍັງ ເຈົ້າເບິ່ງຫຍ້າມັນຂຶ້ນແລ້ວແຖວຫ້ອງນອກຫ້ອງນ້ຳນະ. ມີແຕ່ອ້າຍຊິພາຖາງຫຍ້າຖາງຫຍັງນີ້ແຫຼະເສຍ. ກະຈົກເຂົາຍັງຢູ່ບໍ່? ຈົກ ແມ່ນ ຍັງ ຍັງ ສ່ວນກໍຍັງ. ມີແຕ່ຢູ່ເຮືອນຢູ່ຊານນັ້ນແຫຼະ ມີຫຍັງກະ ຄັນວ່າບໍ່ມີຂອງກິນ ຂອງຢູ່ຂອງກິນ ກໍມີແຕ່ໂທບອກອ້າຍ ອ້າຍຊິຊື້. ອ້າຍກໍບໍ່ໄດ້ເສຍດາຍ ບໍ່ໄດ້ຂີ້ຖີ່ດອກ ແຕ່ສະແດງວ່າເຈົ້າໂທຫາອ້າຍຫັ້ນນະ. ມີຫຍັງກໍຊື້ມາໃຫ້ກິນ ດູແລເຊິ່ງກັນແລະກັນ ເພາະວ່າຍ້ອນຫຍັງ ກໍຍ້ອນອ້າຍກໍ ອ້າຍວ່າຄິດວ່າເຮົານີ້ເຄີຍຢູ່ນຳກັນມາຕະຫຼອດ ກໍຄິດຮອດຄິດເຖິງ ແລ້ວກໍດູແລແບບຮັກແພງຄືນ້ອງຄືນຸ່ງ. ເຫັນບໍ່ ອ້າຍມາແຕ່ລະເທື່ອ ອ້າຍບໍ່ໄດ້ເຄີຍຮ້າຍເຄີຍຫຍັງໃດ ມີແຕ່ຮັກຄວາມຮັກແພງ. ຄັນວ່າເຈົ້າໃຫຍ່ມາເນາະ ຮອດອາຍຸ 14 15 ປີ ຄັນເຈົ້າຢາກເຮັດງານບໍ່ ຫຍັງບໍ່ ຄັນວ່າເຈົ້າຢາກເຮັດອີ່ຫຍັງ ເຈົ້າກໍບອກອ້າຍກໍໄດ້ ຫຼືວ່າເຈົ້າຢາກເປັນຢູທູບເບີກໍແລ້ວແຕ່ເຈົ້າ ອ້າຍກໍຊິເປີດຊ່ອງໃຫ້. ຊິໂທ ຊິບອກແມ່ກ່ອນ ບວດກ່ອນ ຈັ່ງ 2 ປີຈັ່ງຊິໄປໄທ ແມ່ມັນທະນາບອກ. ຊິໄປໄທອີກແຫຼະ? ບໍ່ໄປແລ້ວ. ບໍ່ໄປແລ້ວ. ແມ່ມັນທະນາບອກໃຫ້ບວດເດ້. ບວດ ຍັງອີກ 2 ປີຊິບວດ. ປີ ຍັງບໍ່ຮູ້ ຈັກຊິໄປບວດໃນໃສ. ເລື່ອງບວດ ຍອມມາກະ ກໍແລ້ວແຕ່ເຈົ້າ ໂຕນີ້ກະ ແມ່ມັນທະນາບອກ ລາວວ່າບວດກ່ອນ ລາວວ່າຈັ່ງຊິໃຫ້ໄປ. ໃນໃຈອ້າຍນີ້ ແລ້ວແຕ່ເຈົ້າ ຄັນໃຫຍ່ມາ ຄັນອາຍຸ 14 15 ປີເນາະ ເຈົ້າກໍເວົ້າເປັນຢູ່. ອ້າຍ ແນວຄິດອ້າຍນີ້ ຢາກໃຫ້ເຈົ້າເປັນຢູທູບເບີ ແລ້ວໄປນຳອ້າຍ. ໂດຍ ເປີດຊ່ອງແລ້ວໄປນຳອ້າຍກໍໄດ້ ພໍໄດ້ໄປຖ່າຍ. ເຈົ້າກໍຄົນຮູ້ຈັກຫຼາຍຢູ່ ເຈົ້າກໍເປັນຄົນດັງຄົນໜຶ່ງແລ້ວຢູ່ປະເທດເຮົາ ທົ່ວປະເທດແລ້ວ. ກໍຄັນວ່າເປີດຊ່ອງກໍບໍ່ດົນດອກ ຄົນຕິດຕາມເຈົ້ານະ ອາດຊິຜ່ານໄວ. ບໍ່ໃຫ້ເຈົ້າໄປ ບໍ່ໃຫ້ແບບໄປເຮັດວຽກໜັກໆຫັ້ນນະ ແບບເຮົາຢູ່ເຮັດ ຄືອ້າຍເຮັດນີ້ກະພໍໄດ້ມີເງິນເກັບແລ້ວກະໂອເຄ ແມ່ນບໍ່? ໂດຍ ຍັງບໍ່ທັນໄດ້ ໃຫ້ບໍ່ໄປກໍໄດ້ ຄັນເຮົາບໍ່ໄດ້ຢາກ. ຄັນຊັ້ນລະກະມີແຕ່ອ້າຍຊິເປີດຊ່ອງໃຫ້ ເປີດຊ່ອງນຳກັນ ເຮົາໄດ້ບໍ່? ໄດ້. ຊ່ອງ ເຮົາກະຫຼິ້ນນຳກັນ ເປັນຊ່ອງຕິດຕາມ ຊິເປີດເປັນຊ່ອງ. ອ້າວ ຊ່ອງ ເຈົ້າໃຊ້ເຄື່ອງໃດ ເຈົ້າເຮັດຊ່ອງນ້ອຍເຈົ້າ? ຮະ? ຊ່ອງນ້ອຍເຈົ້າໃຊ້ເຄື່ອງໃດ? ອ້າຍຍັງຊິໄປເອົາເຄື່ອງໜຶ່ງອີກ. ແນ່ ຍັງບໍ່ຢຸດອີກໃດ໋. ຍັງບໍ່ຢຸດອີກ. ເລີຍ. ໂອ້ຍ ມາກິນຕໍ່ອີກເພິ່ນ. ຍັງມາກິນຂອງອ້າຍຢູ່. ອ້າຍ ເຈີອ້າຍຊິຮ້າຍເດ້ ອ້າຍຊິຮ້າຍເດ້. ເຮັດເຂົ້າໝຸ່ນກໍພໍກິນອີ່ມແລ້ວ. ເຈົ້າກິນເຂົ້າແລ້ວບໍ່ຫຳ? ຍັງບໍ່ຢາກ. ຍັງບໍ່ທັນກິນແຕ່ເຊົ້າພຸ້ນ. ເຮົາກິນແລ້ວເຂົ້າເຊົ້າ ຈົນເຂົ້າເພນ ຍັງບໍ່ທັນໄດ້ກິນເຂົ້າແລງ. ເຈົ້າໜຶ້ງກິນເອງບໍ່ເຂົ້ານະ? ໂດຍ ຈັກໜ້ອຍຈັ່ງໜຶ້ງເຂົ້າ. ເຂົ້າເພິ່ນລືມມາ ເມົາແຕ່ນອນ. ລືມມາເຂົ້າ ເມົາແຕ່ນອນ. ເມື່ອຍ ເຮົາກໍນອນເນາະ. ຢ່າແຫຼະ ເຈົ້າເມົາແຕ່ນອນ ລືມມາເຂົ້ານັ້ນ. ຄັນເຈົ້າບໍ່ປຸກເຮົາ ພໍດີເຮົາເຮັດ 6 ໂມງເລີຍ. ນອນຢູ່ເກີກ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 ຢູ່. ໂອ້ ແປກແທ້. ນອນມັນຢາກຫຼັບເລີຍ. ຄືກຽບເຮົາກໍນອນຕົ້ນ ກຽບມານອນຕົ້ນໄມ້ມື້ນີ້. ໂດຍ ໂດຍ. ໃຊ່ ໃນຫ້ອງເມືອມາ ກຽບຕົກ. ເອົາ ມີແຕ່ເທົ່ານັ້ນແຫຼະເດີຫຳເດີ. ໂດຍ. ມີແຕ່ຄືອ້າຍບອກຫັ້ນແຫຼະ ຟັງຄວາມ ແລ້ວກະບໍ່ໃຫ້ດື້ ແລ້ວກະບໍ່ຕ້ອງໄປໃສເດີ ມີແຕ່ຮັກສາຢູ່ເຮືອນຢູ່ຊານ. ໂດຍ. ຄັນວ່າເຈົ້າພ້ອມເຮັດຄລິບ ແລ້ວກໍອ້າຍຊິເປີດຄລິບເປັນຄລິບລຽວກໍໄດ້ ສອງຄົນເຮົາຫຼິ້ນນຳກັນເດີ. ໂດຍ. ໄດ້ບໍ່? ໄດ້. ໂອເຄຕິ? ໂດຍ. ໂອເຄຊະ ມາມື ຄັນໂອເຄ. ໂອເຄ ພີ່ນ້ອງເອີຍເນາະ. ສະຫວັດດີເດີ ບາຍບາຍ. ໂດຍ. ຢ່າລືມເຂົ້າໄປກົດຕິດຕາມບ່າວແກ້ວ ບ່າວແກ້ວຫຍັງວະ? ບ່າວແກ້ວສະພານບຸນ. ບ່າວແກ້ວສະພານບຸນ ໃຫ້ປ້າລຸງເຂົ້າໄປກົດຕິດຕາມ ໃຫ້ກຳລັງໃຈນຳເດີ. ໂດຍ. ເອົ້າ ພໍ່ແມ່ພີ່ນ້ອງເອີຍເນາະ ພໍດີຄລິບນີ້ບ່າວແກ້ວກໍຂໍອຳລາກ່ອນເດີພີ່ນ້ອງເດີ. ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍເດີ ໝົດສູ່ຄູ່ສູ່ຄົນ. ກໍມາຫານ້ອງສີຟ້າເໝືອນເດີມພີ່ນ້ອງເອີຍເນາະ ເພາະວ່າຄິດຮອດຄິດເຖິງຄືເກົ່າພີ່ນ້ອງເອີຍເນາະ. ນີ້ ຊື້ຂອງຢູ່ຂອງກິນມາຝາກນ້ອງຄືເກົ່າພີ່ນ້ອງເອີຍເນາະ. ກໍຢ່າລືມຝາກຕິດຕາມເດີ ຊ່ອງບ່າວແກ້ວສະພານບຸນ ໄປເປີດມື້ນີ້ແຫຼະພີ່ນ້ອງເອີຍເນາະ. ຖືວ່າລ່າສຸດເລີຍພີ່ນ້ອງເອີຍເນາະ ເປັນຊ່ອງໂຕເກົ່າ ແລ້ວກະໃສ່ເບີບໍ່ໄດ້ ແລ້ວກະເລີຍໂຈະໄວ້ກ່ອນພີ່ນ້ອງເອີຍເນາະ. ພໍດີໄປເປີດມື້ນີ້ ແລ້ວກະໃສ່ເບີໄດ້. ຄົນຕິດຕາມຕອນນີ້ກະກຳລັງຢູ່ 100 ກວ່າຄົນແລ້ວພີ່ນ້ອງເອີຍເນາະ. ຝາກກຳລັງໃຈໃຫ້ບ່າວແກ້ວແດ່ເດີ ກັບນ້ອງສາຍຟ້າເດີ ພີ່ນ້ອງເດີ. ຝາກຕິດຕາມເດີປ້າລຸງ. ໂດຍ ບາຍບາຍເດີ. ສະຫວັດດີເດີ. ໂດຍ. ບາຍບາຍ.